ເນາະ. ອັນວ່າອັນເຮືອນຫຼັງນັ້ນນະ ອັນນັ້ນບໍ່ ອັນທີ່ວ່າອັນແມ່ເຈົ້າປຸກແລະບໍ່ຢູ່ນັ້ນນະ? ໂດຍ. ເພາະເຫດໃດຈັ່ງວ່າລາວຈັ່ງບໍ່ຢູ່ເນາະ? ອັນນີ້ນັ້ນນ້ອງກໍບໍ່ຮູ້ ເພາະວ່ານ້ອງລົງເຮັດວຽກ ລາວແບບບໍ່ຢາກຢູ່ ມັນປວກກິນອ້າຍ ລາວບໍ່ຢູ່ ແລ້ວກໍເລີຍມາປຸກເຮືອນໃໝ່. ປວກກິນ ປວກ ປວກກິນເບິດແຫຼະ. ໂດຍ. ອັນໂຕນີ້ປຸກໄດ້ຈັກເດືອນຈັກປີໂຕນີ້ນະ? ກໍປະມານປີປາຍ ປີນີ້ແຫຼະ ປີກາຍນີ້ ປີນີ້ລາວກໍບໍ່ໄດ້ຢູ່ເລີຍນີ້. ກະມ້າງໂຕນີ້. ອັນຊ່ວງທີ່ວ່ານ້ອງລົງໄປເຮັດງານຢູ່ສະຫວັນນະເຂດນັ້ນ ຍັງຢູ່ຫຼັງນີ້ຢູ່ແມ່ນບໍ່? ໂດຍ. ອໍ ກໍຄືວ່າ ອັນທີ່ວ່ານ້ອງວ່າດີໃຈນັ້ນ ໂດຍ ກໍຄືວ່າໄດ້ເຮືອນຫຼັງໃຫຍ່ຊ່ຳນີ້ແລ້ວ. ໂດຍ. ກໍຖືວ່າພູມໃຈແລ້ວ. ໂດຍ. ແລ້ວບັດນີ້ທັງແມ່ນັ້ນບໍ່ຢູ່ຫຼັງນີ້? ບໍ່ຢູ່. ເຮັດໃໝ່? ເຮັດໃໝ່. ເຮັດໃໝ່ແລ້ວບັດນີ້ ໂດຍ ລະແຮ່ງໜັກກວ່າເກົ່າ. ໂດຍ. ແລ້ວກໍໄປຢູ່ນຳແມ່ບັດນີ້ ລາວປະແລ້ວໄດ້ເຮືອນໂຕນີ້ ແຮ່ງໜັກກວ່າເກົ່າບັດນີ້. ບໍ່ຕິແລ້ວໂຕນີ້ ເພາະວ່າລາວກໍເຮັດຕາມທີ່ລາວເຮັດໄດ້. ໂດຍ. ຜູ້ຍິງເນາະ. ໂດຍ. ລາວເຮັດໄດ້ຖືວ່າສຸດຍອດແລ້ວເດ້ນະ. ໂດຍ. ປາດໂທ້ ໂອ້ຍ ຈັ່ງແມ່ນຮ້ອງຄັກແທ້ໆເນາະ ສຽງແມງຈັນກໍໄດ້ ຮ້ອງເຢັນໆໆໆຢູ່. ເອົ້າ ຄິດຮອດຄິດເຖິງສະໄໝກ່ອນໆເນາະ ພີ່ນ້ອງເນາະ. ຕິດແມງຈັນວ່າຊັ້ນຊະ ຊຶ່ງພໍ່ແມ່ພີ່ນ້ອງເພິ່ນອາດຊິເຄີຍຜ່ານໃນຈຸດໆນີ້ມາເນາະ. ເດືອນ 3 ເດືອນ 4 ກໍແມງຈັນຮ້ອງສຽງຍົວເຍຍຍົວເຍຍຢູ່ພີ່ນ້ອງ ຕາມຮົ່ມໄມ້ຮົ່ມຕອກເນາະ. ຄິດຮອດຄິດເຖິງທາງບ່າວຕູນກໍໄດ້. ເອົ້າ ເປີດຄລິບນຳສະເໜີຄລິບໃນຄລິບນີ້ເນາະພີ່ນ້ອງ ທາງບ່າວຕູນກໍຊິພາພີ່ພານ້ອງເນາະ ເຂົ້າໄປຢ້ຽມຢາມຖາມຂ່າວ ເຂົ້າໄປເບິ່ງໄປຊົມທາງອີ່ຫຼ້ານ້ອຍເພິ່ນກ່ອນເນາະ ທີ່ຢູ່ກັບແມ່ ແລະ ແມ່ຕູ້ນັ້ນແຫຼະພີ່ນ້ອງ. ພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍ ບ່າວຕູນເອີຍ ວ່າຊັ້ນ. ນີ້ພີ່ນ້ອງເພິ່ນຄອມເມັນເຂົ້າມາບອກພີ່ນ້ອງເອີຍ ຊື້ທີ່ດິນແລ້ວພ້ອມເຮັດເຮືອນໃຫ້ເພິ່ນແດ່ເດີ ວ່າຊັ້ນ. ບໍ່ໄດ້ແຫຼະພີ່ນ້ອງເອີຍເນາະ ທາງບ່າວຕູນກໍບໍ່ໄດ້ວ່າເປັນຄົນລ່ຳຄົນລວຍ ກໍຫາເຊົ້າກິນຄ່ຳຄືກັນນີ້ແຫຼະພີ່ນ້ອງ. ຫຼາຍຜູ້ຫຼາຍຄົນເພິ່ນກໍເບິ່ງທາງບ່າວຕູນ ກໍວ່າຄົງຊິເປັນຜູ້ລ່ຳຜູ້ລວຍ ຜູ້ຮັ່ງຜູ້ມີ ເຫັນບ່າວຕູນນັ້ນຖ່າຍຄລິບເຮັດກ່ຽວກັບການຊ່ວຍເຫຼືອວ່າຊັ້ນເນາະ. ກໍບໍ່ມີພີ່ນ້ອງ ກໍພໍໄດ້ຢາກໄດ້ກິນນີ້ແຫຼະ ພໍກຸ້ມຄອບກຸ້ມຄົວວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ. ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນເນາະ. ໃນຄລິບນີ້ພີ່ນ້ອງເອີຍ ທາງບ່າວຕູນຊິເຂົ້າໄປຫາທາງນ້ອງເພິ່ນກ່ອນ ເຮັດຫຍັງຢູ່ເດເນາະ. ອາກາດຮ້ອນແທ້ໆພີ່ນ້ອງ ມື້ນີ້ກໍໄດ້ເປັນອີກມື້ໜຶ່ງ ອົບເອົ້າອີ່ຫຼີ. ໂອ້ຍ ຮ້ອນແຕ່ວ່າຈະເປັນເນາະ ລະພາກເຫຼື້ອມມຸງໆຢູ່ທາງບ່າວຕູນກໍໄດ້. ເອົາ ຈັ່ງໃດກໍປີໃໝ່ຊິຮອດແລ້ວ ທາງບ່າວຕູນກໍໃນຄລິບນີ້ກໍຂໍອວຍພອນອວຍໄຊສົ່ງເຖິງທາງພໍ່ແມ່ພີ່ນ້ອງ FC ເນາະ ແລະ ຜູ້ໃຫຍ່ໃຈດີເບິດທຸກທ່ານເດີພີ່ນ້ອງເດີ ທີ່ເຂົ້າມາຕິດຕາມທາງບ່າວຕູນຕັ້ງແຕ່ຕົ້ນເນາະ ຈົນເຖິງປັດຈຸບັນນີ້ ກໍຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເດີ ຂໍໃຫ້ລ່ຳໆລວຍໆ ເຮັງໆປັງໆ ໃນໜ້າທີ່ການງານເນາະ ແລະ ການເງິນຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈເດີ ປີໃໝ່ລາວເຮົາເນາະ. ສາທຸພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງອີ່ຫຼ້າເພິ່ນກ່ອນພີ່ນ້ອງເນາະ ດຽວຊິລາຍຫູລາຍຕາແລ້ວ ໝູນຊ້າຍໝູນຂວາຢູ່ທາງບ່າວຕູນກໍໄດ້. ນີ້ກໍຢູ່ບ້ານຫ້ວຍຍືງພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດ. ມາອີກໝູ່ບ້ານໜຶ່ງ ແລະ ເປັນອີກຄອບຄົວໜຶ່ງພີ່ນ້ອງ ທາງບ່າວຕູນເຂົ້າມາຢ້ຽມຢາມຖາມຂ່າວ ພີ່ນ້ອງເພິ່ນກໍສົງສານເດ້ວ່າຊັ້ນ. ອັນນີ້ກໍຂຶ້ນຢູ່ກັບພໍ່ແມ່ພີ່ນ້ອງເພິ່ນ FC ເດ້ພີ່ນ້ອງ ຜູ້ໃຫຍ່ໃຈດີທີ່ເພິ່ນຮັບເບິ່ງຮັບຊົມຢູ່ ນະຕອນນີ້ເນາະ ຢາກຊ່ອຍ ຢາກຊົດຢາກຊ່ອຍໃນດ້ານໃດ ພິຈາລະນາເບິ່ງພີ່ນ້ອງເນາະ. ທາງບ່າວຕູນກໍຊິນີ້ແຫຼະ ຖາມຄວາມເປັນໄປເປັນມາ ແລ້ວກໍຖ່າຍພາບບັນຍາກາດເຮືອນຊານລານແປ້ນນີ້ແຫຼະ ໃຫ້ເຫັນນຳກັນເນາະ. ເອົາ ຖ້າວ່າຢາກທຳບຸນທຳທານພີ່ນ້ອງ ຢາກຊົດຢາກຊ່ອຍທາງຄອບຄົວຂອງສາວຄຳເພິ່ນ ສາມາດຕິດຕໍ່ມາຫາທາງບ່າວຕູນໄດ້ ຍິນດີເປັນສະພານບຸນໃຫ້ເນາະ. ໄປ ສະໝ້ອຍຊິມິ່ງຢູ່ປະເທດຫຍັງຢູ່ເດນະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເນາະ. ນີ້ແຫຼະເຮືອນເພິ່ນກໍຄືເຫັນນີ້ແຫຼະພີ່ນ້ອງ ສະພາບເນາະ ໃນການເປັນຢູ່ ຊ່ຳນີ້ຄັກແນ່. ທີແລກນັ້ນ ຫຼັງນັ້ນກຳລັງອັນເຮັດ ກຳລັງປຸກຂຶ້ນ ແລ້ວພັດມາປຸກນີ້ອີກບາດນີ້ ກໍເລີຍມາມຸງຢູ່ນີ້ເນາະ ແລ້ວມາເຮັດຢູ່ນີ້ພີ່ນ້ອງ. ຄືສຽງກະລ່ອງກອງແກ້ງ ກະລ່ອງກອງແກ້ງຢູ່ ຢູ່ນຳກັນສາມຄົນ. ໂຕນີ້ຈັກຊິແມ່ນຫຍັງໂຕນີ້ເນາະ ຊິປຸກຂີ້ຕະໄພບໍ່ ຫຼືວ່າຈັ່ງໃດ? ເອົາອັນນີ້ມັດເອົາ. ບໍ່ ນ້ອງຄຳ ເຮັດຫຍັງ? ພາກັນເຮັດຫຍັງນະ? ກຳລັງຊິລ້າງຖ້ວຍ. ສະບາຍດີນ້ອງ ສະບາຍດີ. ໂດຍ. ຕະ ເອົ້າ ໃຜນີ້? ສະບາຍດີ. ສະບາຍດີນ້ອງ. ໂດຍ. ມາຫຼິ້ນນຳກັນ. ໂດຍ ມາຫຼິ້ນນຳນ້າສາວ. ໂອ້ ອັນນີ້ເປັນຫຼານເຈົ້າບໍ່? ໂດຍ. ແມ່ນບໍ່? ໂດຍ. ນີ້ຫຼານ ລູກອ້າຍ. ລູກອ້າຍ. ຂ້ອຍເປັນຫຼານສາວ. ອໍ ອີຫຼ້າເພິ່ນເຫັນຢູ່ພີ່ນ້ອງ ທັງລຸງເຮີມເພິ່ນຖ່າຍຢູ່ເມື່ອວານນີ້ເນາະ. ອັນນີ້ເປັນຫຼານວ່າຊັ້ນສາເນາະ. ຫຼານສາວ. ແມ່ນ ຫຼານ. ຖືກຕ້ອງ. ໂດຍ. ນິດໄມ້ນີ້ ລູກອ້າຍເນາະ. ໂດຍ. ບໍ່ໄດ້ໄປວຽກບໍ່ນ້ອງມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ພັກ. ພັກບໍ່? ນ້ຳຫຍັງເຮີ້ຍນະ? ຮະ? ນ້ຳເປັບຊີ. ນ້ຳເປັບຊີ. ໂດຍ. ໂອ້ ນຶກວ່າກາຟາແຟຊິດອກ. ຖ້າກາຟາແລ້ວມາກິນນຳກັນໄດ້ເຮີ້ຍເນາະ. ແກ້ງ່ວງນີ້ຈັກບາດນີ້ເນາະ. ທາງອີຫຼ້າເພິ່ນຈັກປີນ້ອງ? ຖາມກ່ອນ ໄດ້ມາແລ້ວກໍໄດ້. 16 ປີ. 16 ປີ. ໂດຍ. ອໍ ຊື່ຈັ່ງໃດເຈົ້າ? ຊື່ນາງ. ຊື່ນາງ. ໂດຍ. ເປັນທາງຫຼານຂອງສາວຄຳເພິ່ນເນາະ. ໂດຍ. ກະຄົນຢູ່ໃນບ້ານນີ້ແຫຼະພີ່ນ້ອງເອີຍ. ກະເຮືອນນ້ອງຢູ່ຫຼັງນັ້ນບໍ່? ໂດຍ. ຢູ່ນອກຫັ້ນນະ. ໂດຍ. ດຽວຊິໄປຢ້ຽມຢາມຖາມຂ່າວເພິ່ນກ່ອນພີ່ນ້ອງ. ພໍດີວ່າມື້ວານນີ້ກະໄດ້ຍິນທາງ ຕື່ນເດ້ ອັນພໍ່ລາວເວົ້າຢູ່ສູ່ຟັງຢູ່ມື້ວານນີ້ກະໄດ້ ກະຄືທາງອ້າຍຂອງ ໂດຍ ສາວຄຳເນາະ. ໂດຍ. ໄດ້ລົມຢູ່ພີ່ນ້ອງເອີຍ ແຕ່ວ່າບ່າວຕູນບໍ່ໄດ້ອັດຄລິບຊ້ຳ. ໂດຍ. ລາວກະທຸກຍາກຄືກັນນັ້ນແຫຼະ ທັງອັນຄອບຄົວຂອງນ້ອງເພິ່ນກະໄດ້ ສານມວຍວ່າຊັ້ນ. ໂດຍ. ແມ່ນບໍ່ເນາະ? ໂດຍ. ສານມວຍແລ້ວກະຂາຍເນາະ. ໂດຍ. ພໍໄດ້ຊື້ເຂົ້າກິນ. ໂດຍ. ເຫັນເພິ່ນວ່າໃຫ້ຟັງຢູ່ມື້ວານນີ້ກະໄດ້ ແຕ່ທາງບ່າວຕູນບໍ່ທັນໄດ້ຖາມດອກ ດຽວມີເວລາດຽວຊິນັ່ງລົມກັບທາງອ້າຍລາວຄັກໆກ່ອນຈັກໜ້ອຍໜຶ່ງ. ໂດຍ. ເນາະ. ໂດຍ. ໃສທາງແມ່ເຈົ້າໄປໃສຊະ? ແມ່ເຮົາໄປແລ້ວ. ຖາມແມ່ເຮົາບໍ່? ເບິດສອງເລີຍ. ເບິດສອງ. ແມ່ໄປແຍ່ມົດແດງແລ້ວ ລາວຈະໄປຕະຫຼາດມື້ອື່ນ. ນີ້ຂະຫຍັນເດ້ລາວກໍເນາະ. ໂດຍ. ທາງແມ່ເຈົ້າໄດ້ໄປເຮັດຫຍັງ? ໄປຢາມໄຮ່. ຢາມໄຮ່. ໂດຍ. ຢູ່ບ້ານສະແກງ. ບ້ານສະແກງ. ໂດຍ. ສະແກງໃຊ່ແລ້ວເນາະ. ໄປທາງນີ້ເດ້ ບ້ານ ໄປບ້ານ ຄືຫຍັງກໍບ້ານ ໄປບ້ານຫຍັງກໍ ບ້ານສະແກງ. ໂດຍ. ຂ້າມນ້ຳເຊໄປ ຫຼືໄປທາງ ໄປທາງແບງນາບໍ່ກໍໄດ້ຫັ້ນເດ້ ມີທາງແວ່ຫັ້ນເດ້ ວັດໃຫຍ່ຫັ້ນເດ້. ບ້ານວັງຄູນບໍ່? ໂດຍ. ກາຍໄປຫັ້ນ. ອໍ ເຂົ້າໄປຫັ້ນ. ໂດຍ. ໄຮ່ຢູ່ພຸ້ນ. ໂດຍ. ໄປເຮັດຢູ່ພຸ້ນ ຢູ່ນີ້ມັນບໍ່ມີບ່ອນເຮັດເດ້ ປູກມັນເບິດແລ້ວ. ໂດຍ. ຕົວນັ້ນນີ້ແມ່ນປູກເຂົ້າໄຮ່ຢ່າງດຽວ. ໂດຍ. ໄດ້ຈັກສອບຊັ້ນແຕ່ລະປີ? ກະຄັນມັນງາມກະປະມານ 30 ຄັນບໍ່ງາມກະ 20 ປາຍ ປະມານນີ້ແຫຼະ. ແຕ່ວ່າເຂົ້າໄຮ່ນີ້ມັນພັດບໍ່ແມ່ນວ່າຊິເຕັມເມັດເຕັມໜ່ວຍເນາະ. ໂດຍ. ເພາະວ່າສ່ວນຫຼາຍມັນຈະເຂົ້າລີບ. ໂດຍ. ເຂົ້າລີບຫຼາຍຫັ້ນນະ. ໂດຍ. ພີ່ນ້ອງ. ອູ້ ສຽງຫຍັງເຮີ້ຍ? ອາຕຶມບໍ່? ສຽງລະເບີດ. ສຽງອາຕຶມ. ອີຫຼ້າເພິ່ນໄປຮຽນບໍ່ນ້ອງ? ໂດຍ. ຍັງບໍ່ທັນມາບໍ່? ຍັງ. ຍັງຢູ່? ໂດຍ. ເອົ້າ ເຮີ້ຍ ຄືຈັ່ງວ່າ ປະມານຈັກໂມງຈະເລີກ? 3 ໂມງບໍ່? 3 ໂມງ. ຊ່ວງທ່ຽງເດ້ຊະ? ທ່ຽງເລີກແລ້ວ ໄປແລ້ວ. ອໍ ມາແລ້ວກິນເຂົ້າແລ້ວກໍໄປອີກ. ໄດ້ຫຍັງສູ່ເພິ່ນກິນ? ຕົ້ມໝີ່ແລ້ວກໍໝົກໜໍ່ໄມ້. ບໍ່? ໂດຍ. ອໍ ເພິ່ນມາແລ້ວຊ່ວງທ່ຽງ. ໂດຍ ແຕ່ເລີກຕອນແລງນີ້ແມ່ນປະມານ 3 ໂມງ. ໂດຍ. 3 ໂມງນີ້ແມ່ນເລີກມາເລີຍ. ໂດຍ. ເພາະວ່າໂຮງຮຽນຢູ່ໃກ້ໆນີ້ເນາະ. ໂດຍ. ຍ່າງໄປແລ້ວນັ້ນບໍ່? ໂດຍ ຍ່າງ. ອໍ ບໍ່ມີລົດເລີຍກໍຍ່າງເອົາ. ເຕີບໜຶ່ງຢູ່ພີ່ນ້ອງເອີຍ. ໂດຍ. ແລ້ວກໍໄປຄູ່ກັບທາງນ້ອງເຈົ້າບໍ່? ໂດຍ. ບ່າວຕູນເຫັນຢູ່ ໜ້າຄ້າຍໆກັນເລີຍ. ໂດຍ. ນ້ອງສາວເພິ່ນນັ້ນນະ. ໂດຍ ນ້ອງສາວຫຼ້າໄດ້ຫັ້ນ. ນ້ອງສາວຫຼ້າບໍ່? ໂດຍ. ໂດຍ. ອາກາດເພິ່ນພີ່ນ້ອງເອີຍ ເຊິ່ງວ່າພາກັນຢູ່ໄດ້ແທ້ນີ້ ຮ້ອນແທ້ ໆ. ມັນກໍເຢັນຢູ່. ອໍ ຂັດແນວໜຶ່ງຄືນີ້ພີ່ນ້ອງເອີຍ ພໍດີຢາກກິນນ້ຳເນາະ ກໍໃຫ້ລຸງໜວດ ບໍ່ແມ່ນລຸງໜວດ ວ່າຊັ້ນ ລຸງເພີ່ມ ເອົານ້ຳມາສູ່ກິນ. ເວົ້າຜິດເວົ້າຖືກທາງບ່າວຕູນກໍໄດ້ເນາະ. ອັນວ່າອັນເຮືອນຫຼັງນັ້ນນະ ອັນນັ້ນບໍ່ ອັນທີ່ວ່າອັນແມ່ເຈົ້າປຸກແລ້ວບໍ່ຢູ່ນັ້ນນະ? ໂດຍ. ເພາະເຫດໃດຈັ່ງວ່າລາວຈັ່ງບໍ່ຢູ່ເນາະ? ອັນນີ້ນັ້ນນ້ອງກໍບໍ່ຮູ້ ເພາະວ່ານ້ອງລົງເຮັດວຽກ ລາວແບບບໍ່ຢາກຢູ່ ມັນປວກຂີ້ນອ້າຍ ລາວບໍ່ຢູ່ ແລ້ວກໍເລີຍມາປຸກເຮືອນໃໝ່. ປວກຂີ້ນ. ປວກມັນຂຶ້ນ. ໂດຍ. ມານີ້ປວກບໍ່ຂຶ້ນບໍ່? ກະຂຶ້ນຫັ້ນແຫຼະ ນອນກາງຄືນມີແຕ່ມົດ ມົດແດງຫັ້ນນະ ມົດງາມນະ. ມົດຄັນນັ້ນບໍ່? ໂດຍ. ໂອ້ ມັນກໍຊິເປັນໄດ້ຂຶ້ນແລ້ວພີ່ນ້ອງເອີຍເນາະ. ໂດຍ. ເພາະວ່າມັນບໍ່ໄດ້ມີເສົາປູນເສົາດິນວ່າຊັ້ນສາ. ໂດຍ ລາວບັດຢາກຢູ່ເຮືອນແບບນີ້ ລາວບໍ່ຢາກຢູ່ເຮືອນຕອນນັ້ນ ບັດນີ້ລາວມ້າງມັນກໍປວກລະບັດນີ້. ປຸກແຕ່ດົນແລ້ວບໍ່ໂຕນັ້ນນະ? ຫາກະປຸກ. ຫາກະປຸກນີ້. ໂດຍ. ອໍ ຂະໜາດນີ້ກໍສ່ຳກັນເລີຍ ລາວເຮັດເອງລາວບໍ່? ໂດຍ. ໂອ້ ເກັ່ງຢູ່ເດ້ພີ່ນ້ອງເອີຍເນາະ. ມັນກິນແບບໃດ? ກິນຂຶ້ນກັດກິນເສົາໄມ້ເສົາຫຍັງນີ້ບໍ່? ໂດຍ ມັນກໍຂຶ້ນຕາມນີ້ແຫຼະນີ້. ອໍ. ເຫັນບໍ່ ລາວຫ້ອງນີ້ນະ ລາວອີງອີກ ມີປະຕູອີງອີກນີ້ນະ. ມັນກໍຂຶ້ນຕາມນີ້ແຫຼະ. ຕະກີ້ລາວກໍເຮັດກິນຢູ່ນີ້ ບໍ່ ມາເຮັດກິນຢູ່ພຸ້ນອີກ ເຮືອນຄົວນ້ອຍ. ມັນ ແຕ່ກ່ອນນະເຮັດກິນຢູ່ນີ້. ໂດຍ. ເຮືອນຫຼັງນີ້ໃດ໋. ໂດຍ. ແລ້ວບັດນີ້ລະຫຍັບອອກມາລະມາເຮັດຢູ່ພີ້. ໂດຍ ຊິເຮັດອີກຫຼັງໃໝ່ອີກ. ອັນນີ້ນີ້ຊິເຮັດຫຍັງຊະອັນນີ້ນະ? ບ່ອນນອນ. ຮະ? ບ່ອນນອນ. ບ່ອນນອນ. ໂດຍ. ຊິທຳທີ່ນອນນີ້. ໂດຍ. ຊິນອນກັບໃຜອັນນີ້ນະ? ແມ່ເຮົາກໍນອນຫັ້ນແຫຼະ ກໍນອນນີ້ກັບລູກ. ເອົາ ອັນນີ້ນະຊິເຮັດ ອັນ ທຳໝ່ອງນອນໃໝ່. ໂດຍ. ໃຜເປັນຄົນເຮັດນີ້? ແມ່. ແມ່. ໂດຍ. ລາວເຮັດອີກແຫຼະ. ໂດຍ. ປາດໂທ້ເນາະ ຈັ່ງແມ່ນຂະຫຍັນແທ້ໆ. ມັນຊິວິດຢູ່ບໍ່ເຮີ້ຍ? ວິດຫົວວິດຕີນຢູ່ບໍ່ນີ້? ຈັກແຫຼະ. ອໍ ແຕ່ວ່າບໍ່ໄດ້ມີຕະປອກຕະປູຕອກເລີຍພີ່ນ້ອງ. ໂດຍ ມີແຕ່ເອົາເຊືອກຫຍັງກໍເຂົາເຈົ້າມັດຫັ້ນເດ. ເປັນພວກປໍ. ໂດຍ. ເນາະ ມັດໄວ້. ໂດຍ. ຂ້ອຍກໍນຶກວ່າອັນ ເຮັດເຮືອນຜົງເຮືອນໄຟ ບໍ່ແມ່ນຊະນີ້ເນາະ. ໂດຍ ເຮັດເຮືອນນອນ. ໂອ້ ວ່າຢູ່ສອງຄົນສາມຄົນກັບຫຼານໜຶ່ງ ກໍຄືຊິເຮັດຫຼາຍຫຼັງແທ້ ຂະຫຍັນແທ້. ໂດຍ ເຮັດແຕ່ພຸ້ນ ຍ້າຍແຕ່ພີ້ກໍບໍ່ແມ່ນຊິໄປນອນຢູ່ພຸ້ນແຫຼະ ມັນປວກຂຶ້ນນະເດ້ຫັ້ນ ປວກຂຶ້ນນະໝ່ອງນະ. ໃສ? ເທິງຫົວນະ. ປວກຂຶ້ນ. ໂດຍ. ອໍ. ບົນຫົວ. ໂພ້ ທາງໂພ້. ໂດຍ. ຕາຍ ພີ່ນ້ອງເອີຍ ພັດໜ້າຝົນມັນຊິບໍ່ປະໂທບໍ່ນີ້ນະເນາະ. ໂດຍ. ທັງປວກທັງມົດງາມແຫຼະນີ້. ໂດຍ. ອ້າຍວ່າ. ໂດຍ. ແຕ່ວ່າເຂົ້າມານີ້ພັດວ່າບໍ່ຮ້ອນເນາະ. ໂດຍ. ຄືຈັ່ງວ່າເຢັນແທ້. ຈັ່ງພໍເພິ່ນຈັ່ງວ່າພາກັນນັ່ງຢູ່ຫັ້ນແລ້ວອັນນີ້. ໂດຍ. ເພາະວ່າມັນເປັນຫຼັງຫຍ້ານະ ອາກາດມັນເຢັນພີ່ນ້ອງ. ໂດຍ. ຖ້າວ່າເປັນສັງກະສີນີ້ຮັບຮອງເລີຍນີ້. ໂດຍ. ເຈົ້າຊິຢູ່ໄດ້. ສັງກະສີກໍຈັກບໍ່ມີເງິນຊື້ ກໍເລີຍໄພຫຍ້າເອົາ ໄພເອົາເອງ. ໂດຍ. ອັນນີ້ນະ. ໂດຍ. ໂອ້. ຫຍ້າກໍໄປກ່ຽວແລ້ວກໍໄພ. ບໍ່ແມ່ນຂອງງ່າຍເດ້ນີ້ ກໍເພື່ອຊິໄດ້ໄພຫຍ້າໄພໜຶ່ງນີ້ກໍໄດ້ເນາະ. ໂດຍ. ຕ້ອງໄປກ່ຽວ. ໂດຍ. ຕາກ. ໂດຍ. ໃຫ້ມັນແຫ້ງກ່ອນຈັ່ງມາໄພຊີ້ບໍ່? ໂດຍ. ອໍ ເຈົ້າບໍ່ເປັນຄົນໄພ? ໂດຍ ໄພນຳກັນກັບແມ່. ໄພນຳກັນ. ໂດຍ. ສອງຄົນເນາະ. ໂດຍ. ອັນເຮືອນຫຼັງນີ້ນັ້ນ ເວົ້າຂໍອະນຸຍາດຖາມຍ້ອນ ໄດ້ ເຈົ້າໄດ້ເຮັດນຳລາວຢູ່ບໍ່? ເຮືອນຫຼັງນີ້? ແມ່ນ. ນ້ອງບໍ່ໄດ້ເຮັດ. ແຕ່ກີ້ນ້ອງຢູ່ເຮືອນຫຼັງນັ້ນ ດີໃຈເນາະ. ດີໃຈວ່າໄດ້ເຮືອນຫຼັງນັ້ນ. ບັດມາແຕ່ເຮັດວຽກ ບໍ່ວ່າແຮ່ງເຫັນກວ່າ. ຮືອນຫຼັງນັ້ນອີກຫັ້ນນະ. ລາວເຮັດໃໝ່ອີກ ແມ່ເຮົານະ. ອໍ ລາວເຮັດເຮືອນຫຼັງໃໝ່ອັນນີ້ນະ. ມັນເຮືອນຫຼັງເກົ່າ. ຕອນຢູ່ເຮືອນຫຼັງເກົ່ານັ້ນ ທາງເຈົ້າກໍດີໃຈແລ້ວ. ໂດຍ ດີໃຈວ່າໄດ້ສ່ຳນັ້ນຫັ້ນນະ. ເພາະວ່າເຮົາບັດຫາເງິນບໍ່ເປັນຫັ້ນນະ. ກໍຖືວ່າໄດ້ໃຫຍ່ແລ້ວ. ໂດຍ ຄືວ່າໄດ້ໃຫຍ່ແລ້ວ. ບັດມາບາດນີ້ບໍ່ແຮງເປັນແບບນີ້ ເພາະວ່າ ແຮງໜັກກວ່າເກົ່າ. ໜັກກວ່າເກົ່າ. ໂອ້ຍເນາະ ຢູ່ໃສຫຼັງໃດ ໃສເບິ່ງໃຫ້ມັນເປັນແນວໃດ ມັນພາໄປເບິ່ງແດ່ ໄປ ໄປ ຈັກໜ້ອຍໄປ. ທີແລກນັ້ນນອນຢູ່ພຸ້ນແມ່ນບໍ່? ໂດຍ. ອໍ ອັນເລີນອັນນີ້ກໍແມ່ນຂອງເຈົ້າບໍ່? ໂດຍ. ເພິ່ນແບ່ງໃຫ້. ໂດຍ. ແຕ່ກ່ອນນະຢູ່ຫຼັງນີ້ເນາະ? ຫຼັງນີ້. ອໍ ດັງນີ້. ປວກກິນເບິດແຫຼະ. ໂດຍ. ອັນໂຕນີ້ປຸກໄດ້ຈັກເດືອນຈັກປີໂຕນີ້ນະ? ກະປະມານປີປາຍ ປີນີ້ແຫຼະ ປີກາຍນີ້ ປີນີ້ລາວກໍບໍ່ໄດ້ຢູ່ເລີຍນີ້. ຕອນນັ້ນກໍເຮືອນຄົວ. ອັນນີ້ນະ? ໂດຍ. ມ້າງອອກບາດນີ້. ໂດຍ ມ້າງອອກ ວານນີ້ກໍມ້າງໂຕນີ້. ອັນຊ່ວງທີ່ວ່ານ້ອງລົງໄປເຮັດງານຢູ່ສະຫວັນນະເຂດນັ້ນ ຍັງຢູ່ຫຼັງນີ້ຢູ່ແມ່ນບໍ່? ໂດຍ. ອໍ ກໍຄືວ່າ ອັນທີ່ວ່ານ້ອງວ່າດີໃຈນັ້ນ ໂດຍ ກໍຄືວ່າໄດ້ເຮືອນຫຼັງໃຫຍ່ຊ່ຳນີ້ແລ້ວ. ໂດຍ. ກໍຖືວ່າພູມໃຈແລ້ວ. ໂດຍ. ແລ້ວບັດນີ້ທາງແມ່ນັ້ນບໍ່ຢູ່ຫຼັງນີ້? ບໍ່ຢູ່. ເຮັດໃໝ່? ເຮັດໃໝ່. ເຮັດໃໝ່ແລ້ວບັດນີ້ ໂດຍ ລະແຮງໜັກກວ່າເກົ່າ. ໂດຍ. ແລ້ວກໍໄປຢູ່ນຳແມ່ບາດນີ້. ລາວປະແລ້ວໄດ້ເຮືອນໂຕນີ້ ແຮງໜັກກວ່າເກົ່າບາດນີ້. ບໍ່ຕິແລ້ວໂຕນີ້ ເພາະວ່າລາວກໍເຮັດຕາມທີ່ລາວເຮັດໄດ້. ໂດຍ. ຜູ້ຍິງເນາະ. ໂດຍ. ລາວເຮັດໄດ້ຖືວ່າສຸດຍອດແລ້ວເດ້ນະ. ໂດຍ. ເກັ່ງໃດ໋. ກະແບບວ່າອ້າຍກໍມີຢູ່ ແບບອ້າຍເຮັດລາວກໍບໍ່ຢູ່ແມ່. ລາວຢາກເຮັດເອງຫັ້ນນະ ອ້າຍບັດເຮືອນອ້າຍ. ໄດ້ເຮືອນອ້າຍເຫັນບໍ່? ຫຼັງນັ້ນບໍ່? ໂດຍ. ກໍທຸກຄືກັນ. ໂອ້ ອ້າຍເຈົ້າ. ໂດຍ. ແຕ່ເພິ່ນກໍມີຄອບມີຄົວເນາະ. ໂດຍ. ເພິ່ນກໍທຸກກໍຍາກ. ເພິ່ນຄິດວ່າຊິລ້ຽງນ້ອງແດ່ ກໍຊິລ້ຽງເມຍ ນ້ອງກໍລ້ຽງບໍ່ກຸ້ມຫັ້ນນະ. ກໍເລີຍວ່າ ຂ້ອຍນີ້ຈາກລູກ ປະໃຫ້ແມ່ໄປຫາເຮັດວຽກ ໄປຫາເຮັດວຽກແລ້ວວ່າຢາກໄດ້ເຮືອນຄືໝູ່ ແລ້ວກໍມັນແບບຈັ່ງແນວໃດແຫຼະ ມັນເງິນເດືອນໜ້ອຍຫັ້ນນະ ກໍເລີຍບໍ່ໄດ້. ພໍເຂົ້າໃຈຢູ່ພີ່ນ້ອງເອີຍ. ໂດຍ. ອາກາດມັນກໍຮ້ອນຊ່ຳ ມາພີ່ບາດນີ້ ໂອ້ຍ ພໍໄດ້ເຫັນແລ້ວພີ່ນ້ອງ ສຸດແຕ່ຫາ ສຸດແຕ່ດີ້ນລົນເນາະ. ໂດຍ. ແຕ່ວ່າມັນພັດບໍ່ມີພີ່ນ້ອງ ເຮັດຈັ່ງໃດຊະ ຈັກຈັ່ງໃດຊື້ເຂົ້າ ຈັກຈັ່ງໃດຊື້ເກືອ ພິກ ປິງນົວເນາະ. ໂດຍ. ເບິ່ງແມ່ເບິ່ງລູກນຳແດ່ ຜູ້ດຽວຫາວ່າຊັ້ນຊະ. ໂດຍ. ມັນກໍບໍ່ພໍຊິໄດ້ຢູ່ໄດ້ກິນເນາະ. ໂດຍ. ພໍເຂົ້າໃຈຢູ່ໃນຈຸດນີ້ພີ່ນ້ອງເນາະ. ໂດຍ. ເພາະວ່າມັນເງິນເດືອນເທົ່າໃດເກາະ ເຈົ້າເວົ້ານັ້ນນະ? ເງິນເດືອນ 1.5 ລ້ານ ເງິນເດືອນ 1.5 ລ້ານ 5 ແສນ. ອໍ 5 ແສນກໍໃຊ້ເອງ ຊື້ຫັ້ນຊື້ນີ້ຫັ້ນນະ ເບິດ. ເຮົາຢູ່ໃນເມືອງ. ໂດຍ. ແລ້ວກໍເຄິ່ງໜຶ່ງກໍແບ່ງໃຫ້ລູກໃຊ້. ກໍຊື້ເຄື່ອງເພິ່ນແດ່ ເຄື່ອງນັກຮຽນອີ່ຫຍັງຫັ້ນນະ. ໂດຍ. ມັນບໍ່ພໍຊິໄດ້ເນາະ. ໂດຍ. ຄຳບໍ່ເປັນກອບເປັນກຳ ມັນນີ້ຍາກເດ້ພີ່ນ້ອງເອີຍ ເຮັດເຮືອນຫຼັງໜຶ່ງນີ້ກໍປາດໂທ້ ອັນວ່າ ມື້ເຊົ້ານີ້ທາງລຸງໜວດຊື້ເຂົ້າມາໃຫ້ບໍ່? ໂດຍ. ຂອບໃຈລາວ ອວຍພອນໃຫ້ລາວນຳ. ໂດຍ. ສາທຸເນາະ ມີຜູ້ຫຼັກຜູ້ໃຫຍ່ ອວຍພອນ FC ແບບທັງລາວທັງໄທຫັ້ນນະ. ໂດຍ. ດູນ້ອງ ຊ່ວຍນ້ອງຫັ້ນນະ ກໍຂອບໃຈເພິ່ນ. ດີໃຈນຳຫຼາຍໆເນາະ ໂດຍ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ ໂດຍ ໃນຄວາມລຳບາກຂອງນ້ອງວ່າຊັ້ນຊະ. ໂດຍ. ເພິ່ນໄດ້ຊື້ເຂົ້າມາໃຫ້. ໂດຍ. ຈັກກະສອບ? ສອບໜຶ່ງ ສອບໜຶ່ງ. ໂດຍ ແລ້ວກໍມີໄຂ່ສອງແຕະ ແລ້ວກໍມາມ່າ. ຖືວ່າໄດ້ຍູດໄປຫຼາຍເຕີບແລ້ວເນາະ. ໂດຍ. ແລ້ວກໍປາກະປ໋ອງ ປາກະປ໋ອງນຳ. ໂດຍ ແລ້ວຂອບໃຈ FC ນຳເດີ ອຸດໜູນນ້ອງ ຂອບໃຈຫຼາຍໆ ໂດຍ ວ່າຊ່ວຍນ້ອງ ນ້ອງບໍ່ມີ ເບິ່ງເຮືອນນ້ອງອີ່ຫຍັງກໍບໍ່ມີແບບອີ່ຫຍັງຫັ້ນນະ ສຸດແລ້ວເນາະ. ໂດຍ. ເອົາ ສຸດແລ້ວ ກໍຖື ຊິຫາແຫຼະ ຖືວ່າຊ່ອຍໄດ້ຫຼາຍເຕີບແລ້ວ ເຂົ້າ ໂດຍ ສອບໜຶ່ງ 50 ໂລນີ້ ສາມຄົນກິນນີ້ໄດ້ຈັກເດືອນ? ໂອ້ ໄດ້ແຫຼະ 3-4 ເດືອນພຸ້ນແຫຼະ 3-4 ເດືອນພຸ້ນນະ. ໂດຍ. ປາດ ໂທ້ ປະມານນັ້ນແຫຼະ. ກໍບໍ່ໄດ້ມາຫຼາຍເນາະ ມາໜ້ອຍດຽວຫັ້ນນະ. ປະມານຈັກໂລນັ້ນນະ? ກະຖ້ວຍໜຶ່ງ ຖ້ວຍໜຶ່ງ. ໂດຍ. ກໍກິນ ຄັນວ່າມາສອງຖ້ວຍກໍກິນຮອດມື້ອື່ນ ອຸ່ນເຂົ້າເຢັນເອົາ. ຄືວ່າແລ້ວມັນເນາະ ມີ ໂດຍ ແຕ່ແມ່ຫັ້ນ ໂດຍ ກັບເຈົ້ານີ້ ແລ້ວກໍກັບອີນາງຫັ້ນເນາະ. ໂດຍ. ສາມຄົນກິນໜຶ່ງ. ໂດຍ. ວ່າຊັ້ນຊະ ມັນໄດ້ບໍ່ຄ່ອຍເປືອງປານໃດ. ໂດຍ. ເອົາ ກໍດີອົກດີໃຈນຳ ຍັງກໍຍັງດີ ແຕ່ວ່າເຮົາຍັງມີເຂົ້າເນາະ. ໂດຍ. ມີເຂົ້າມີຫຍັງເຮົາກໍລົດ ລົດໂຕນີ້ລົງນຳ. ໂດຍ. ຖ້າສົມມຸດວ່າເຮົາໄປຫາເງິນຮັບຈ້າງຮັບວານກໍ ເຮົາກໍມີເງິນເກັບແດ່. ໂດຍ. ເຮົາບໍ່ໄດ້ແບ່ງມາຊື້ເຂົ້າເດ້. ໂດຍ. ເພາະມັນນີ້ເຮົາກໍຫຼຸດຜ່ອນຕົງນີ້ລົງນຳ. ໂດຍ. ແລ້ວກໍແຄ່ວ່າຊື້ເກືອ ປິກປິງນົວຫັ້ນ. ໂດຍ. ເນາະ ເອົາໄວ້ເຮັດຕົນເຮັດໂຕຍາມເຈັບຍາມເປັນ. ໂດຍ. ຄັນບໍ່ມີກໍຊິໄດ້ໃຫ້ອີກແຫຼະ ຊື້ໃຫ້ເຂົາອີກແຫຼະ ໃຫ້ເຂົາກິນ ແມ່ກັບລູກຫັ້ນແຫຼະ. ແມ່ນໆ. ໂດຍ. ນີ້ແຫຼະ ແຮ່ໄວ້ລະດີທີ່ສຸດເນາະ. ໂດຍ. ເອົາ ຊັ້ນບັດນີ້ທາງບ່າວຕູນກໍບໍ່ໄດ້ມີຫຍັງມາຕ້ອນມາຝາກ ກໍຊິມີແຕ່ ໂດຍ ເອົາຂະໜົມກັບໝີ່ແຫຼະໄວ້ໃຫ້ທາງອີ່ຫຼ້າເພິ່ນ. ໂດຍ. ເນາະ ໂດຍ ໂດຍ. ແປັບໜຶ່ງ ດຽວ ໂດຍ ລົງໄປເອົາໝີ່ມາໃຫ້ກ່ອນເດີ. ໂດຍ. ໂດຍ ໂດຍ ໂດຍ. ເອົາ ຮ້ອນແທ້ໆ ມີຫຍັງອັນນະ? ໝາກກະບົກ. ໝາກກະບົກ. ໄປຂາຍກໍໄດ້. ຂາຍ. ໂດຍ. ໂອ້. ຂາຍເຮັດເປັນກອງເອົາ. ຂາຍຈັ່ງໃດນີ້ນ້ອງ? ຂາຍເປັນກອງ. ກອງເທົ່າໃດ? ກອງລະ 10 ພັນ. ກອງລະ 10 ພັນ. ໂດຍ. ເບິດນີ້ເທົ່າໃດນີ້? ໝົດນີ້. ແມ່ນ. 20 ພັນ. 20 ພັນ. ໂດຍ. ພໍຈັບເຈືອ. ໂດຍ. ໄດ້ 20 ຫັ້ນເດ້ ສອງກອງ ແຕ່ວ່າ ໂອ້ ກອງໃຫຍ່ໄດ້ເລີຍ ເນາະ ບັກຫຼາຍ. ໄດ້ສ່ຳນີ້. ບໍ່? ໂດຍ. ໃຊ້ 20 ພັນນະ ອ້າຍຖາມ ກອງໜຶ່ງ ອ້າຍຖາມມາເບິດຫັ້ນເທົ່າໃດ? 20 ພັນ. ເບິດນີ້ 20 ພັນ ມັນມີສອງກອງ. ກອງລະ 10. 20 ພັນອີ່ຫຼີບໍ່? ໂດຍ. ພໍຈັບເຈືອ ໃສ່ຖົງໃຫ້ອ້າຍຊັ້ນ ອ້າຍຊິຊື້ນີ້. ເອົາ ເວົ້າອີ່ຫຼີໃດ໋ ຊິເອົານີ້. ເອົາເບິດນະ. ເອົາໝົດນີ້ໄດ໋. ເບິດເລີຍ. ຂາຍນັ້ນນະ. 20 ພັນອີ່ຫຼີບໍ່? ແມ່ນບໍ່ນ້ອງ? ໂດຍ. ແຊບບໍ່? ແຊບ. ແຊບຢູ່ເນາະ. ຕັກໃຫ້ອ້າຍໂລດ. ເອົາ ບ່າວຕູນຈະເມືອຂົ້ວກິນພີ່ນ້ອງເອີຍ. ເອົາໃຫ້ອ້າຍກິນຊື່ໆກໍໄດ້. ຮະ? ອ້າຍເມືອກິນໂລດ. ບໍ່ ອ້າຍຊິຊື້ນີ້ນະ ບໍ່ກ່ຽວກັນ. 20 ພັນ. ອໍ ບັກຫຼາຍໆໜຶ່ງພີ່ນ້ອງ. ອັນນີ້ທຸບມື້ເຊົ້ານີ້ບໍ່ນີ້? ຜ່າມື້ວານນີ້? ໂດຍ ແມ່ຜ່າ. ໂອ້ ຫາ ທາງແມ່ຜ່າເນາະ. ມັນຊິກິນໄດ້ຢູ່ບໍ່? ຮະ? ເອົາ ມັນເປັນແນວໃດຊະ? ຢ້ານວ່າ ຮະ? ມັນຊິໄດ້ຫັ້ນຕົວະ ໄດ້ບໍ່ນ້ອງ? ໄດ້. ໂອເຄຢູ່ເນາະ. ໂດຍ ມັນ ມັນໆ. ເອົາ ໂອເຄ ຊັ້ນບັດນີ້ ເອົາ ພໍດີ ອັນນີ້ເອົາໄວ້ໃຫ້ອີ່ຫຼ້າເພິ່ນເດີ. ໂດຍ ໄວ້ສູ່ກັນນີ້ລະ ຕົ້ມກິນເດີ. ຂອບໃຈເດີ. ໂດຍ ໂດຍ ເອົາ ນ້ອງ ຂອບໃຈຫຼາຍໆ ຂະໜົມຕ້ອນທາງເຈົ້າ. ໂດຍ. ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນ ເດີນທາງປອດໄພເດີ. ໂດຍ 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 ຂອບໃຈຫຼາຍໆ. ເອົາ ອັນນີ້ຄ່າໝາກກະບົກ. ຄ່າໝາກກະບົກ. ໝາກກະບົກ ໂຕນີ້ນະ. ໂດຍ ຂອບໃຈເດີ. ບໍ່ມີເງິນທອນ. ຮະ? ມີເງິນທອນ. ບໍ່ມີເງິນທອນ. ເຮັດຈັ່ງໃດຊັ້ນບາດນີ້? ຮະ? ບໍ່ມີເງິນທອນຊ້ຳ. ນີ້ໄດ໋ພີ່ນ້ອງ. ອ້າຍມີໃບນ້ອຍບໍ່? 20 ພັນວ່າຊັ້ນເນາະ. ຖົງຢາງ ໂອ້ ເກືອບໂລພຸ້ນ. ເອົາໃບນ້ອຍໃຫ້ນ້ອງກໍໄດ້. ຫືມ? ເອົາໃບນ້ອຍ. ໃບນ້ອຍ. 20 ພັນ. ຢ່າແຫຼະ ເອົາໃຫ້ໂລດ ເອົາໄວ້ຊື້ຂະໜົມໃຫ້ອີ່ຫຼ້າເພິ່ນ. ໂດຍ. ເອົາໄວ້ຊື້ເກືອ ປິກປິງນົວເດີ. ສຸຂະພາບແຂງແຮງເດີ ບໍ່ໃຫ້ເຈັບບໍ່ໃຫ້ເປັນເດີ ໄປໃສເຂົາກໍຮັກເຂົາແພງເດີ. ໂດຍ FC ຂອບໃຈຫຼາຍໆ. ສາທຸ ສາທຸ ເນາະ. ໂດຍ. ບໍ່ເປັນຫຍັງດອກ ເພາະວ່າມັນກໍຫຼາຍເຕີບເດ້ພີ່ນ້ອງ 20 ພັນມື້ນີ້ ມັນກໍຕ່າງໃຫ້ນ້ອງເພິ່ນໃຊ້ຫັ້ນແຫຼະເນາະ. ໂດຍ. ເອົາ ດຽວຊ່ວງແລງໆ ດຽວຊິກັບມາຫາທາງອີ່ຫຼ້າເພິ່ນໃໝ່. ໂດຍ ບໍ່ຢູ່ຊ້ຳເນາະ. ບໍ່ຢູ່. ໂດຍ. ຢູ່ດີມີແຮງ. ໂດຍ ຢູ່ດີມີແຮງ. ໄປ ບາດນີ້ພົບເຈີກັນຄລິບໜ້າ. ສະບາຍດີນ້ອງ. ໂດຍ. ສະບາຍດີເດີ ສະບາຍດີເດີ FC ຂອບໃຈຫຼາຍໆ ເຂົ້າໄປເບິ່ງຊ່ອງອ້າຍ ຂອບໃຈແດ່ເດີ. ໂດຍ ຂໍໄມອັນອ້າຍແດ່ມາ. ໂອເຄ ໄປ ບາດນີ້ພີ່ນ້ອງເອີຍ ນີ້ກໍຊິເປັນເຮືອນຫຼັງທີສາມແລ້ວວ່າຊັ້ນ. ປາດໂທ້ ທາງບ່າວຕູນກໍນຶກວ່າລາວຊິອັນເຮັດຂີ້ຕະພົງຕະໄພ ລາວບໍ່ແມ່ນພີ່ນ້ອງເອີຍ ຢູ່ນີ້ຂີ້ຕະໄພລາວ ກໍເຮັດຕາມພາສາລາວແຫຼະເນາະ. ເວົ້ານຳຜູ້ທາງແມ່ລາວກໍບໍ່ຄ່ອຍເຕັມພໍປານໃດຫັ້ນນະ ເວົ້າຂໍອະນຸຍາດນຳເນາະ. ກະບໍ່ວ່າກັນ ນີ້ແຫຼະ ສະພາບເຮືອນຊານກໍຄືເຫັນນັ້ນແຫຼະພີ່ນ້ອງ ກະເຮັດເອົາເຍາະຢູ່ເນາະ. ເອົາ ຊ່ອຍພິຈາລະນາເບິ່ງ ທ້າຍໆຄລິບທາງບ່າວຕູນກໍໄດ້ ເວົ້າໄດ້ແຕ່ສ່ຳນີ້ເນາະ. ຢາກຊົດຊ່ອຍໃນດ້ານໃດ ເຂົ້ານ້ຳຊ້ຳປາ ກະຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳບາຍດີເດີພີ່ນ້ອງເດີ ຮ້ອນແທ້ໆ ປາດທິໂທ.